ອີງຕາມແຈ້ງການຂອງຂັ້ນເທິງ ເລກທີ 1028/ຍທຂ ລົງວັນທີ 16 ທັນວາ 2025 ກະຊວງໂຍທາທິການ ແລະ ຂົນສົ່ງ ແລະ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ເລີ່ມປະຕິບັດການຮື້ຖອນຕາມທິດຊີ້ນຳຂອງຂັ້ນເທິງ ຕາມແຈ້ງການດັ່ງນີ້. ການຈັດຕັ້ງປະຕິບັດທິດຊີ້ນຳຂອງຂັ້ນເທິງ ກ່ຽວກັບການປັບປຸງແບບກໍ່ສ້າງທາງລົດເມ BRT ຢູ່ນະຄອນຫຼວງວຽງຈັນ, ອີງຕາມດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງໂຍທາທິການ ແລະ ຂົນສົ່ງ ສະບັບເລກທີ 677/ນຍ ລົງວັນທີ 21 ທັນວາ 2021. ອີງຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 2051/ຫສນຍ ລົງວັນທີ 12 ທັນວາ 2025. ລັດຖະບານກໍຄືກະຊວງໂຍທາທິການ ແລະ ຂົນສົ່ງ ໃຫ້ຄວາມສຳຄັນໃນການຈັດຕັ້ງປະຕິບັດໂຄງການຂົນສົ່ງແບບຍືນຍົງຕົວເມືອງນະຄອນຫຼວງວຽງຈັນ ແລະ ໄດ້ຊຸກຍູ້ບໍລິສັດຜູ້ຮັບເໝົາ, ຂະແໜງການທີ່ກ່ຽວຂ້ອງ ເອົາໃຈໃສ່ໃນການຈັດຕັ້ງປະຕິບັດໂຄງການໃຫ້ສຳເລັດຕາມແຜນ ແລະ ໃຫ້ສາມາດເປີດໃຫ້ບໍລິການແກ່ສັງຄົມໂດຍໄວ ເພື່ອຊ່ວຍຫຼຸດຜ່ອນການຈະລາຈອນແອອັດໃນຕົວເມືອງນະຄອນຫຼວງວຽງຈັນໃນປັດຈຸບັນ ແລະ ອະນາຄົດ. ແຕ່ການອອກແບບໂຄງການເຫັນວ່າບໍ່ສອດຄ່ອງກັບສະພາບເສັ້ນທາງໃນນະຄອນຫຼວງວຽງຈັນ. ກະຊວງໂຍທາທິການ ແລະ ຂົນສົ່ງ ຂໍຖືເປັນກຽດແຈ້ງມາຍັງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຫົວໜ້າໂຄງການຂົນສົ່ງແບບຍືນຍົງຕົວເມືອງນະຄອນຫຼວງວຽງຈັນ ຈັດຕັ້ງປະຕິບັດ ຄື 1. ໃຫ້ຮີບຮ້ອນປັບປຸງແບບກໍ່ສ້າງຂອບທາງລົດເມ BRT ໃຫ້ມາເປັນການຂີດເສັ້ນຈະລາຈອນ ປ່ຽນແທນເຄີບເບຕົງຂອບທາງຂອງລົດເມດ່ວນ BRT ໂດຍໄວ. ໝາຍຄວາມວ່າ ໃຫ້ຮື້ຖອນເຄີບເບຕົງຂອບທາງທີ່ກໍ່ສ້າງສຳເລັດແລ້ວອອກທັງໝົດ ໃຫ້ສຳເລັດພາຍໃນເດືອນທັນວາ 2025 ນີ້. ກໍລະນີຜູ້ສະໜອງທຶນສາກົນຍຸຕິການສະໜອງທຶນ ກໍໃຫ້ສະຫຼຸບຂາດຕົວ, ປິດບັນຊີໂຄງການ, ບໍ່ໃຫ້ມີຜົນກະທົບຕໍ່ການສັນຈອນໃນຕົວເມືອງນະຄອນຫຼວງວຽງຈັນ. 2. ສຳລັບຄ່າໃຊ້ຈ່າຍສິ້ນເປືອງໃນການຮື້ຖອນຄັ້ງນີ້ ແມ່ນຄວາມຮັບຜິດຊອບຂອງລັດຖະບານ ຫຼື ຂອງໂຄງການ. 3. ລາຍລະອຽດໃນການຈັດຕັ້ງປະຕິບັດຕົວຈິງ ໃຫ້ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ສົມທົບກັບໂຄງການກຳນົດແຜນການຈັດຕັ້ງປະຕິບັດໃຫ້ລະອຽດ, ຖີ່ຖ້ວນ, ບໍ່ໃຫ້ມີຜົນກະທົບຕໍ່ການສັນຈອນໃນນະຄອນຫຼວງວຽງຈັນ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ຮີບຮ້ອນຈັດຕັ້ງປະຕິບັດຕາມເນື້ອໃນແຈ້ງການສະບັບນີ້ດ້ວຍ. ລັດຖະມົນຕີ ເຫຼັກໄຫຼ ສີວິໄລ.